ອັນນີ້ຂອງອັນນັ້ນເດີ ເອົາໄວ້ໃຫ້ນ້ອງເດີ ອ້າຍເດີ. ໂອ້ ໄດ້ຊຳນານບໍ່ມື້ນີ້ນະ? ໂອ້ ໝົດອັນບ່ອນປູກອັນຫວາຍຫັ້ນ ໂອ້ ໂອ້ ແທ້ນີ້ ສຸດຍອດ ໄກ່ຕຶມ ແນ່ ກະຕັ້ງເຮັດມັນຈັກອີກມື້ໜຶ່ງແມ່ນບໍ່? ຂໍເຮັດມື້ລະເລັກມື້ລະນ້ອຍ. ໄປບາດນີ້ ໂອ້ ກໍຈະໄດ້ເອົາໄວ້ໄປບໍລິຫານນີ້ແຫຼະພີ່ນ້ອງເອີຍເນາະ. ວຽກງານທີ່ວ່າຜະລິດ ວຽກງານການສ້າງ ພີ່ນ້ອງເຜົ່າຕອງເຫຼືອງເຮົານີ້ແຫຼະພີ່ນ້ອງເອີຍເນາະ. ຂອບບຸນຂອບຄຸນເດີທາງທ່ານແມ່. ໄປເບິ່ງກົບເຮົາພີ່ນ້ອງເອີຍ. ກົບເຮົາກໍຖືວ່າ ໂອ້ໂທ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງ. ຄລິບນີ້ຕໍ່ຈາກຄລິບ EP ທີ່ແລ້ວທີ່ພວກເຮົາໄດ້ໄປຢ້ຽມຢາມລູກເນາະ ແລ້ວກໍໄປຮ່ວມກິດຈະກຳໃນການກິນລ້ຽງ ງານລ້ຽງທີ່ວ່າໄດ້ສະຫຼຸບພາກຮຽນຂອງໂຮງຮຽນມັດທະຍົມ ຫຼືວ່າປະຖົມສົມບູນພີ່ນ້ອງ ບໍ່ແມ່ນມັດທະຍົມເນາະ ປະຖົມສົມບູນບ້ານກາງ ເມືອງພຽງ ເມືອງປາກລາຍ ແຂວງໄຊຍະບູລີພີ່ນ້ອງ ບ່ອນທີ່ນ້ອງເຕົ້າເຂົ້າຮຽນພີ່ນ້ອງເອີຍເນາະ. ແລະແລ້ວພີ່ນ້ອງ ກະຫຼາຍໆວຽກຫຼາຍໆງານເນາະ. ຄລິບນີ້ຕໍ່ຈາກທີ່ວ່າເຮົາກັບມາແລ້ວພີ່ນ້ອງ ກໍຈະໄດ້ໄປຮັບເອົາຂອງຝາກຂອງຕ້ອນຈາກ FC ເນາະພີ່ນ້ອງ ແລ້ວກໍທາງເຮົາຈະໄດ້ໄປຊື້ພີ່ນ້ອງເນາະ ກໍຄືດັ່ງທີ່ຄລິບທີ່ແລ້ວ ທາງຍາແມ່ເຈຍວອນເນາະ ເຮົາໄດ້ສົ່ງເງິນມາຈຳນວນ 100 ຫຼຽນພີ່ນ້ອງເອີຍເນາະ ເພື່ອໃຫ້ບ່າວບຸນນຳໄດ້ຊື້ຫົວອາຫານໃຫ້ໄກ່ເນາະ. ແລ້ວກໍມາມື້ນີ້ບ່າວບຸນນຳກໍຈະໄດ້ໄປຊື້ຫົວອາຫານ ເອົາເທື່ອລະເປົາພີ່ນ້ອງເອີຍເນາະ ເພາະວ່າເອົາຫຼາຍມັນກໍຈະ ດຽວຝົນຕົກມັນຈະປຽກອີ່ຫຍັງຕ່າງເນາະ ເອົາເທື່ອລະເປົາພີ່ນ້ອງ. ໂອ້ ພີ່ນ້ອງ ອັນໃດກໍເປັນວຽກເປັນງານໃຫ້ທາງທ່ານແມ່ເອົາແທ້ເອົາວ່າເນາະ ກໍຂອບບຸນຂອບຄຸນທາງທ່ານແມ່ທີ່ບໍ່ປະບໍ່ຖິ້ມພວກເຮົາເນາະ ກໍຖືວ່າຍັງສົ່ງເສີມ ແລ້ວກໍຊ່ວຍເຫຼືອມາໂດຍຕະຫຼອດເນາະ. ຖືວ່າວຽກງານຂອງເຮົາມື້ນີ້ກໍຈະແມ່ນ ໜຶ່ງ ກໍຄືວ່າໄປຊື້ຫົວອາຫານໄກ່ ສອງ ຈະໄປເອົາເປັນຫຍັງກໍ ບ່າວບຸນນຳໄດ້ສັ່ງເອົາເປັນຖົງຢາງກ້າເນາະພີ່ນ້ອງ ກ້າເບ້ຍໝາກມ່ວງມັນພີ່ນ້ອງເອີຍ ເພາະວ່າເອົາໄວ້ປູກໃນປີຕໍ່ໄປ ເພາະວ່າໝາກມ່ວງມັນເປັນໝາກມ່ວງທີ່ມີທີ່ນີ້ທີ່ດຽວຢູ່ທີ່ປະເທດລາວພີ່ນ້ອງເນາະ ກາຣັນຕີເລີຍ ຖືວ່າບ່າວບຸນນຳເຊັກແລ້ວ ທົ່ວປະເທດລາວມີທີ່ນີ້ທີ່ດຽວ ແລ້ວກໍບໍ່ມີຫຼາຍພີ່ນ້ອງ ມີຈຳນວນບໍ່ເກີນ 10 ກວ່າຕົ້ນພີ່ນ້ອງເນາະ. ແລ້ວກໍມີແຕ່ຝັ່ງນີ້ເດ້ພີ່ນ້ອງ ຝັ່ງພີ່ນ້ອງເຜົ່າຕອງເຫຼືອງຢູ່ ພີ່ນ້ອງເຜົ່າຕອງເຫຼືອງອາດຈະຮູ້ດີວ່າມີປະມານຈັກຕົ້ນ ບາງເທື່ອກໍອາດຈະບໍ່ຮອດ 10 ຕົ້ນຊ້ຳພີ່ນ້ອງ. ດຽວມີບາງຄລິບບ່າວບຸນນຳຈະພາທຸກທ່ານໄປສຳຫຼວດກວດກາເບິ່ງເນາະ ກະຢູ່ລາວໆປະມານ 10 ຕົ້ນນີ້ແຫຼະພີ່ນ້ອງເອີຍເນາະ ຖືວ່າໃກ້ຈະສູນພັນລະ. ສະນັ້ນບ່າວບຸນນຳຈະເອົາຖົງຢາງນີ້ໄປກ້າ ແລ້ວກໍກຽມເອົາໄປລົງປູກເພື່ອເປັນສິນຄ້າຂອງພີ່ນ້ອງເຜົ່າຕອງເຫຼືອງ ເພາະໃຊ້ເວລາປະມານ 5-6 ປີກໍເປັນຜົນລະພີ່ນ້ອງເນາະ. ສະນັ້ນລະກໍຈະໄດ້ເຫຼືອຈາກນັ້ນເນາະ ບ່າວບຸນນຳສັ່ງມາປະມານພັນປາຍກວ່າເບ້ຍພີ່ນ້ອງເອີຍ. ສ່ວນກ້າຫັ້ນ ໄດ້ເທົ່າໃດນັ້ນ ຄັນວ່າເຫຼືອ ບ່າວບຸນນຳຈະເອົາໄວ້ໃຫ້ FC ທີ່ວ່າມາຢາມບ່າວບຸນນຳ ບ່າວບຸນນຳຈະຝາກໄວ້ເປັນຂອງຝາກຂອງຕ້ອນເນາະ ໄວ້ແບ່ງ ໄວ້ໄປຈອມເອົາເຊື້ອເອົາພັນພີ່ນ້ອງ ເພາະມັນໃກ້ຈະສູນພັນແລ້ວ. ຄືກັບຕົ້ນມະນີໂຄດເດີພີ່ນ້ອງເນາະ ຕົ້ນມະນີໂຄດກໍມີຕົ້ນດຽວຢູ່ໃນປະເທດລາວເທົ່ານັ້ນ ຢູ່ໃນທົ່ວໂລກອີກພີ່ນ້ອງເອີຍ ແຕ່ວ່າຕອນນີ້ສູນພັນໄປແລ້ວ ບໍ່ມີເຊື້ອ ບໍ່ມີເບ້ຍ ແລ້ວກໍບໍ່ມີແກ່ນ ມີແຕ່ພຽງຮູບຮ່າງທີ່ເຂົາເຈົ້າເອົາໄປໄວ້ຢູ່ພິພິທະພັນ ຢູ່ທາງນະຄອນຫຼວງວຽງຈັນ. ຕົ້ນໝາກມ່ວງມັນ ຖ້າບໍ່ມີການສືບພັນ ບໍ່ມີການແຜ່ຂະຫຍາຍຕໍ່ໄປ ກໍຈະແບບດຽວກັນນີ້ແຫຼະພີ່ນ້ອງເນາະ ເພາະວ່າຕົ້ນໃຫຍ່ມັນກໍລົ້ມໄປໝົດແລ້ວພີ່ນ້ອງເອີຍ ຍັງເຫຼືອແຕ່ຕົ້ນພໍດີມີໝາກມີແກ່ນເນາະ. ສ່ວນເປົ້າໝາຍທີສາມນັ້ນ ພີ່ນ້ອງໄປຮັບເອົາເຄື່ອງເນາະ ຈາກຄອບຄົວຂອງພໍ່ສຽງລາສີ ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນເນາະພີ່ນ້ອງເນາະ. ພີ່ນ້ອງເອີຍ ເພິ່ນຝາກຂອງຢູ່ຂອງກິນມາພີ່ນ້ອງ ກໍຈະມີໜໍ່ໄມ້ແຫ້ງ ປາເຄັມ ແຈ່ວປາບຳເນາະ ແລະໜັງເຂັມເນາະ. ນີ້ພີ່ນ້ອງເອີຍ ປາດ ພີ່ນ້ອງ ມີແຕ່ອາຫານແຊບໆເນາະ. ຖືວ່າຄລິບນີ້ກໍເປັນຄລິບທີ່ ໂອ້ຍ ພີ່ນ້ອງ ຫຼາຍໆພໍ່ຫຼາຍໆແມ່ທີ່ວ່າໄດ້ອຸປະຖຳຄ້ຳຊູບ່າວບຸນນຳ ດີອົກດີໃຈເນາະ ຂອບຄຸນ ຂອບຄຸນເດີ ກໍຖືວ່າຈະໄດ້ກິນແຈ່ວປາບຳຊຳເໜືອພີ່ນ້ອງເອີຍ. ຖ້າວ່າທ່ານໃດໄດ້ກິນແລ້ວກໍຖືວ່າແຊບເດ້ພີ່ນ້ອງ. ແຈ່ວປາບຳໄປຈ້ຳກັບອັນໜໍ່ຈາໜໍ່ລັນພີ່ນ້ອງ ໜໍ່ຂົມອີກ ປາດ ຄວາມແຊບພີ່ນ້ອງເນາະ. ກໍຖືວ່າເຊື່ອແນ່ວ່າພໍ່ທອງເຫຼືອງ ແລະກະສາວນົກຄົງຈະບໍ່ໄດ້ເຄີຍກິນເທື່ອເນາະ. ສະນັ້ນບ່າວບຸນນຳກໍຈະເຊີນຊວນທຸກທ່ານໄປຮັບຊົມພາບບັນຍາກາດ ແລະ ລາຍການທີ່ບ່າວບຸນນຳຈະຈັດການໃນຄລິບນີ້ເນາະພີ່ນ້ອງເນາະ. ຄລິບນີ້ພີ່ນ້ອງເອີຍ ເວົ້າຫຼາຍຍາຍຫ່າງເນາະ ກໍຈະຂໍອະນຸຍາດເຊີນຊວນທຸກທ່ານເດີນທາງໄປນຳກັນເນາະ. ກ່ອນຈະເດີນທາງນັ້ນ ຂອບບຸນຂອບຄຸນເດີ ທາງທຸກທ່ານ ທັງພໍ່ທັງແມ່ເນາະ ທັງແມ່ເຈວອນເນາະ ທີ່ໄດ້ຊ່ວຍຄ່າຫົວອາຫານ ແລະກະທັງພໍ່ຊຽງລາສີເນາະ ທີ່ໄດ້ ທາງຄອບຄົວເນາະ ທີ່ໄດ້ສົ່ງຂອງຢູ່ຂອງກິນມາໃຫ້ລູກໃຫ້ຫຼານເນາະ. ອັນນີ້ເພິ່ນສົ່ງມາໃຫ້ບ່າວບຸນນຳໂດຍຕົງພີ່ນ້ອງ ກັບຄອບຄົວວ່າຊັ້ນຊະເນາະ. ແລ້ວບ່າວບຸນນຳກໍຈະນຳເອົາໄປແຈກຢາຍໃຫ້ພີ່ນ້ອງພໍ່ທອງເຫຼືອງໄດ້ກິນນຳກັນເນາະ. ເພິ່ນ ໂອ້ ພີ່ນ້ອງ ເພິ່ນຮັກເພິ່ນແພງເດ້ ເພິ່ນວ່າຂໍເປັນລູກເປັນເຕົ້າ ຂໍເປັນຄົນຮັກຄົນແພງ. ປີໜ້າເພິ່ນວ່າໃຫ້ບ່າວບຸນນຳໄປຢາມເນາະ. ດຽວລູກຈະໄປຢາມເດີພໍ່ແມ່ເດີ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮ່ວມຮັບຊົມ ແລ້ວກະເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ຖືວ່າທ່ານຜູ້ຊົມເນາະ ແລ້ວບ່າວບຸນນຳກໍມາຮອດຕະຫຼາດ ແລ້ວກະຊື້ຫົວອາຫານເນາະ ສຳເລັດ ແລ້ວກໍມາແວ່ເອົາເຄື່ອງຢູ່ບໍລິສັດຂົນສົ່ງສຳເລັດພີ່ນ້ອງເນາະ. ກໍຖືວ່າຢູ່ທາງຫຼັງພຸ້ນແຫຼະພີ່ນ້ອງເອີຍ ເພາະວ່າຈະໄດ້ກັບບ້ານກັນພີ່ນ້ອງບາດນີ້ເນາະ. ພີ່ນ້ອງເອີຍ ຍັງອັນໜຶ່ງເນາະ ກໍຖືວ່າຄລິບນີ້ກໍຈະເອົາອອກຄລິບດຽວເລີຍເນາະ ກໍຖືວ່າທາງຍາແມ່ເຈວອນເຮົາເນາະ ໄດ້ສົ່ງມາອີກຕື່ມພີ່ນ້ອງເອີຍ ຈຳນວນ 200 ຫຼຽນພີ່ນ້ອງເນາະ. ເພິ່ນໃຫ້ຊື້ໄມ້ເຂົ້າຫຼາມເນາະ 100 ຫຼຽນ ແລ້ວກໍຄ່າແຮງງານສ້າງລູກໄກ່ຈຳນວນ 100 ຫຼຽນພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ຫຼາຍໆເນາະ. ຕອນນີ້ທາງໄມ້ເພິ່ນກໍໄດ້ໂທຫາບ່າວບຸນນຳແລ້ວເນາະ ເຂົາຈະເອົາໄປສົ່ງພຸ້ນລະພີ່ນ້ອງເອີຍ. ຖືວ່າເປັນໄມ້ໄຜ່ ດຽວກຽມລ້ອມຮົ້ວເນາະ ລ້ອມຮົ້ວເຮັດອັນຄອກໄກ່ພີ່ນ້ອງເອີຍ. ກໍຄືດັ່ງທີ່ທຸກທ່ານໄດ້ເຫັນລະ ດຽວນີ້ອັນໄກ່ມັນແຜ່ຫຼາຍແລ້ວ. ບ່າວບຸນນຳໄດ້ໄປໄລ່ມື້ເຊົ້ານີ້ຖືກຢູ່ຈຳນວນປະມານໝ່ອງ 80 ປາຍໂຕພີ່ນ້ອງເນາະ. ປານນັ້ນເຮົາກະຖືວ່າເຮົາກະໄດ້ເອົາໄປເຮັດອາຫານໄດ້ຫຍັງຕ່າງ ແຕ່ວ່າເຫຼືອໂຕຈິງຢູ່ຕອນນີ້ກໍປະມານໝ່ອງ 70 ປາຍນີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ເກີດແມ່ແຜ່ລູກຫຼາຍພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ເຮົາໄປເບິ່ງໄມ້ແລ້ວກໍຈ່າຍຄ່າໄມ້ກັນບາດນີ້ເນາະພີ່ນ້ອງເນາະ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດໝູ່ບ້ານເຜົ່າຕອງເຫຼືອງເຮົາແລ້ວພີ່ນ້ອງເນາະ. ຕໍ່ໄປກໍຈະໄປຈ່າຍເງິນຄ່າໄມ້ເຮົາແລ້ວພີ່ນ້ອງເອີຍເນາະ. ໂອ້ຍ ຂອບບຸນຂອບຄຸນເດີ ທ່ານແມ່ເຈວອນເນາະ ທີ່ວ່າໄດ້ສົ່ງເງິນສົ່ງຄຳມາຈຳນວນ 200 ຫຼຽນພີ່ນ້ອງເອີຍເນາະ. ບຸນສົ່ງ ເຄີຍ ເຄີຍ ບຸນສົ່ງເດ້ ມາແບກເອົາເຄື່ອງໄວ້. ບຸນສົ່ງ ໄອ້ນູນ ມາແບກເອົາເຄື່ອງຊ່ວຍກັນເອົາໄວ້. ປູນນີ້ກໍ ໂອ້ ພີ່ນ້ອງເອີຍ ເຂົາເຈົ້າເອົາມາແລ້ວເດ້. ຖືວ່າບ່າວບຸນນຳໄດ້ຊ່ວຍຕື່ມໜຶ່ງໂຕນພີ່ນ້ອງ ເພາະວ່າບໍ່ພໍເນາະ ແຕ່ລະຫຼັງນີ້ບໍ່ພໍ. ໂອ້ ນຸ່ງເສື້ອເດີ ຄັນຊິມາເດີ ບໍ່ຕ້ອງມາ ບໍ່ຕ້ອງມາ ເດັດຂາດໃດ ບໍ່ຢູ່. ເອີ ໄປ ເອົານ້ອງນີ້ ຫ້າມນີ້ເດີ ເອົາຫົວອາຫານນີ້ເດີ ຫົວອາຫານນີ້ລະໄປໄວ້ຫັ້ນ. ເອີ ຊ້ຳ ຫ້າມກັນໄດ້ບໍ່? ເອີ ແລ້ວອັນນີ້ນະ ຂອງເອື້ອຍນົກ ເອື້ອຍນົກຊິມາເອົາ ພາກັນຫ້າມກັນສອງອັນ. ເອີ ນີ້ຢ່າສູບມັນເດີ ຢ່າສູບເດີຫັ້ນ. ຈະໄດ້ຈັກໜ້າມື້ນີ້ນະ? ໄດ້ສາມໜ້ານະ. ໂອ້ ເກັ່ງໆ ເດັດຂາດໃດ ບໍ່ໃຫ້ຢູ່. ຮູ້ບໍ່ເປັນຫຍັງ? ຮູ້ບໍ່? ຮະ? ເດັດຂາດໃດ ບໍ່ໃຫ້ຢູ່ນີ້ ຮູ້ບໍ່ເປັນຫຍັງ? ຮູ້ແຫຼະ ຮູ້ແຫຼະ ເປັນຄຳເວົ້າຂອງໃຜນີ້? ດີ. ເອີ ຄັນວ່າຈັ່ງຊີ້ ເດັດຂາດບໍ່ໃຫ້ຢູ່. ເອີ ເຮົານະ ເຮົານະ. ອັນນີ້ຂອງອັນນັ້ນເດີ ເອົາໄວ້ໃຫ້ນ້ອງເດີ ອ້າຍເດີ. ເອີ ໂອ້ ໄດ້ສາມໜ້າບໍ່ມື້ນີ້ນະ? ໂອ້ ອັນບ່ອນປູກອັນຫວາຍຫັ້ນ ໂອ້ ໂປ້ ແທ້ນີ້ ສຸດຍອດ ໄກ່ຕຶມ ແນ່ ກະຕັ້ງເຮັດມັນຈັກອີກມື້ໜຶ່ງແມ່ນບໍ່? ຂໍເຮັດມື້ລະເລັກມື້ລະນ້ອຍ. ເອີ ໄປບາດນີ້ ໂອ້ ໄກແລ້ວ. ຫຼືວ່າໃກ້ກົກໄມ້ມັນຊ້ຳ. ເກັ່ງໆ ໂອ້ ຊົມເຊີຍ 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 ດີໃຈຫຼາຍ ດີໃຈຫຼາຍ. ໄປເບິ່ງ ຊິໄປເບິ່ງອັນນັ້ນພີ່ນ້ອງ ໄມ້ບາດນີ້. ອັນນີ້ກໍຖືວ່າໄດ້ກັນມາແລ້ວເປັນທີ່ຮຽບຮ້ອຍເນາະ. ໂອ້ ພີ່ນ້ອງແມ່ ມີຄວາມສຸກເນາະ ຫຼາຍຄົນຢູ່ນຳກັນ ຊ່ວຍກັນ. ໂອ້ ພີ່ນ້ອງເອີຍ ຖ່າຍກ້ອງບ່າວບຸນນຳໄດ້ຕັ້ງຄ່າເນາະ ເພາະວ່າມັນຈະໃຫ້ມັນຄົມຊັດ ແລ້ວກະຄືກັບຕ່າງເຫັນມັນສັນຍານເຮົາບໍ່ໄດ້ພີ່ນ້ອງ ເວລາອັບໂຫຼດນະ ອັບໂຫຼດບໍ່ໄດ້ພີ່ນ້ອງ ສັນຍານ 5G ບໍ່ມີເນາະ. ໂອ້ ມາແລ້ວພີ່ນ້ອງ ລົດນີ້ມາ ມາຮອດລະ ໄມ້ຈຳນວນ 100 ລຳ ແທ້ຈິງກະຖືກຢູ່ລຳລະ 10,000 ເນາະ ແຕ່ບ່າວບຸນນຳ ແລ້ວເພິ່ນກະລວມຄ່ານ້ຳມົກນ້ຳມັນຖືກຢູ່. ໂອເຄຢູ່ບໍ່ເນາະ? ໄດ້ຢູ່ເນາະ. ໂອ້ ຜ່ານ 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 ໄມ້ນີ້ງາມ ງາມ ເປັນໄມ້ໄຜ່. ໂອ້ ຫຼາຍເຕີບແທ້ກໍເນາະ. ເປັນ ເຂົາເອີ້ນອັນໄມ້ຫຍັງກໍ ໄມ້ໄຜ່ ໄມ້ບົງອ່ອນ ໄມ້ໄຜ່ ບົງບານນະ. ບໍ່ແມ່ນ ໄມ້ໄຜ່ບານອັນນີ້ ແມ່ນ. ໂອ້ ຊື່ດີຂະໜາດເລີຍເນາະ ງາມ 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 ເປັນອັນລຳແຂງ. ສຸດຍອດເລີຍ ໂອ້ ສຸດຍອດ ໂອ້ ງາມແທ້ວ່າໄມ້ນີ້ນະ ບໍ່ມີບ່ອນຕິເລີຍ. ບາດນີ້ແລ້ວຊະໃດ ໂອນເຂົ້າບັນຊີຕົວນັ້ນເດີ. ຄັນອ້າຍມີເງິນສົດ ເງິນສົດໃຫ້ກໍໄດ້ ອັນນັ້ນບັນຊີເຂົາເຈົ້າຊັ້ນ ຄົນອື່ນນະ. ອໍ ແລ້ວເບິ່ງ ຊິໂອນໃຫ້ແລ້ວ ແລ້ວໄປເອົານຳເຂົາເດີ. ກໍໄດ້ ແລ້ວຊິຈ່າຍຄ່າອັນຄ່າບໍລິການເຂົາດອກ ຈ່າຍເພີ່ມ. ໄດ້ ເພາະວ່າເພິ່ນແຊັດມານີ້ລະ. ໂຕນີ້ ບັນຊີໂຕນີ້ ໂຕນີ້ແມ່ນບໍ່? ນີ້ ໂຕນ້ອງສົ່ງໃຫ້ລະ ນີ້ ໂຕນີ້ເນາະ. ໂຕນີ້ນະ ໂອເຄ ຖືກຢູ່ລ້ານເທົ່າໃດເກາະ? ລ້ານຫ້າ. ຄ່າບໍລິການເພິ່ນເອົາບໍ່ເກີນ 20,000 ບໍ່ ຫຼືວ່າເທົ່າໃດ? ເບິ່ງ ຊິໂທຖາມເພິ່ນເລີຍເນາະ ໂທຖາມເພິ່ນເບິ່ງວ່າຊິເອົາເທົ່າໃດ. ໂທ້ ໄມ້ບັກງາມ ນີ້ຊິເຮັດລູກໄກ່ນີ້ແຫຼະ. ອໍ ເຮັດລູກໄກ່ນີ້ ໄກ່ມັນບໍ່ມີບ່ອນຢູ່ລະ ເພາະມ້າງໝົດລະນີ້ ໄປກຽມຊິຂຶ້ນເຮືອນໃໝ່ເຂົາເຈົ້າລະ. ລອງຖາມເພິ່ນກ່ອນເນາະພີ່ນ້ອງເອີຍ ເພາະຄ່າບໍລິການມັນບໍ່ໄດ້ເອົາເງິນສົດມາພີ່ນ້ອງເອີຍ ເພາະເພິ່ນໂອນມາ ເຮົາກະໂອນເປັນເງິນສົດນັ້ນເລີຍ. ນີ້ ໄມ້ແກ່ດີຂະໜາດພີ່ນ້ອງ ງາມໆ. ງາມຫຼາຍ ງາມຫຼາຍ ໄມ້ນີ້ບໍ່ມີບ່ອນຕິເລີຍເນາະ. ເອົ້າ ແມ່ນຫວາ? ເບີນ້ອງນີ້ໂຕນີ້. ໂອ້ ແຕ່ອ້າຍໂອນເຂົ້າບັນຊີຕົນເລີຍກໍໄດ້. ແລ້ວເພິ່ນຈະເອົານຳເທົ່າໃດເນາະ? ແຕ່ເພິ່ນ ເພາະວ່າບັນຊີອັນ ບັນຊີເຈົ້າຂອງນ້ອງເອົານີ້ ເຈົ້າຂອງໃໝ່ນີ້ລະ. ໂອ້ ແລ້ວໃຫ້ຄ່າເຮືອນເລີຍນະ. ໂອ້ ແລ້ວເພິ່ນມີເງິນສົດບໍ່ນີ້? ມີຢູ່. ອໍ ຄັນມີນະບໍ່ຍາກ. ອ້າຍໂອນເຂົ້າຫັ້ນແລ້ວກໍນ້ອງ ເພິ່ນກໍໄດ້ຄ່າຕ່າງຄ່າຫຍັງນີ້. ໂດຍ ຫຼືວ່າຊິເອົາໄປເອົາເງິນ ເອົາຕອນນີ້ເລີຍກໍໄດ້ເນາະ. ໂອນເຂົ້າໄປເລີຍ. ເອົາ ຖືກຢູ່ 1,520,000 ບໍ່? ຈະປະມານນັ້ນແຫຼະເນາະ. ຮ້ອຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. 1,520,000. ເອົາໂຕນີ້ບາງຈີໄປສົ່ງໄປຕື່ມ. ສົ່ງໃຫ້ ສົ່ງໄປແລ້ວເດີ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ລ້ານຫ້າແສນ ພໍຄ່າບໍລິການເອົາໃຫ້ 20,000 ເດີ. ໂດຍ ຂອບໃຈຫຼາຍ. ຢູ່ອັນບ້ານຄຸນພອນກໍມີສ່ຽວ ຊື່ອັນຜູ້ໃດເກາະ ຈູເຂົາບັກຮຽງຫັ້ນນະ ຮູ້ແນ່ ຕຳຫຼວດກໍ ບໍ່ຮູ້ ບໍ່ຮູ້ນະ. ໄປຄົນໄທໜ້າຕາມາເອົາເມຍຢູ່ນຳພອນ. ໂດຍ ຂອບໃຈຫຼາຍ ຂອບໃຈຫຼາຍ. ແລ້ວຈັ່ງໃດກໍຊິໂທຫາຕື່ມເດີ. ໂດຍ ຈັກຖ້ຽວເດ້ ສອງຖ້ຽວໄດ້ມານະ? ສອງຖ້ຽວ. ໄດ້ມາກັດກັດຊິນີ້ເລີຍເນາະ. ໄດ້ກັດມາຊິເບິ່ງໃສ່ອັນນີ້ ປ້າ ບໍ່ໝົດດອກອັນນີ້. ຂອບໃຈຫຼາຍ. ຈັ່ງຊັ້ນເນາະ ຊ່ວຍໆກັນໄປ. ເດີນທາງປອດໄພເດີ. ເອົ້າ ອັນນີ້ມັນຫຍັງວ່າເປັນແນວນີ້ ຜູ້ໃດມາເຮັດອັນນີ້ນີ້? ມັນລົ້ມເນາະ ມັນລົ້ມ. ໂອ້ ອັນນີ້ແມ່ນບໍ່? ອັນຮອງເລຂາ ທ່ານຜູ້ຮອງ. ເອົາ ກິນນ້ຳກິນໄດ້ແລ້ວເນີ. ຢູ່ທ່າດົນບໍ່? ກໍບໍ່ດົນບໍ່ໄດ້. ອໍ ໂດຍ ໂດຍ ໂດຍ. ສະນັ້ນແຫຼະ ຂອບໃຈຫຼາຍ ໂອນເງິນໃຫ້ອັນເພິ່ນລະເດີ. ຂອບໃຈຫຼາຍ. ນີ້ພີ່ນ້ອງເອີຍເນາະ ເພິ່ນກະສຳເລັດໄປເນາະພີ່ນ້ອງເນາະ. ຖືກຢູ່ 1,500,000 100 ຫຼຽນກໍຖືກຢູ່ 2,100,000 ປາຍ. ສະແດງ 1,500,000 ຍັງເຫຼືອຢູ່ 480,000 ເນາະ ປະມານນີ້ພີ່ນ້ອງເອີຍເນາະ. ແຕ່ວ່າກໍຈະໄດ້ເອົາໄວ້ໄປບໍລິຫານນີ້ແຫຼະພີ່ນ້ອງເອີຍເນາະ. ວຽກງານທີ່ວ່າຜະລິດ ວຽກງານການສ້າງພີ່ນ້ອງເຜົ່າຕອງເຫຼືອງເຮົານີ້ແຫຼະພີ່ນ້ອງເອີຍເນາະ. ຂອບບຸນຂອບຄຸນເດີທາງທ່ານແມ່. ໄປເບິ່ງກົບເຮົາພີ່ນ້ອງເອີຍ. ກົບເຮົາກໍຖືວ່າ ໂອ້ໂທ້ ກົບເຮົາກໍຖືວ່າບໍ່ມີຕົວຕາຍແລ້ວເດີພີ່ນ້ອງເນາະ. ນີ້ ອຶຈາ ສະບາຍດີພວກເຈົ້າ. ນີ້ພີ່ນ້ອງເອີຍ ເລີ່ມໃຫຍ່ແລ້ວເດ້. ນ້ຳກໍປ່ຽນເຊົ້າ ປ່ຽນແຕ່ລະແລງເນາະ ມື້ໜຶ່ງເທື່ອໜຶ່ງ. ນີ້ ຕົວໃຫຍ່ ໃຫຍ່ແລ້ວເດ້ນີ້. ເລີ່ມລະ ໝົດຊຸດນີ້ແລ້ວກໍຊິປ່ຽນຫົວອາຫານເບີໃໝ່. ເອົາເນາະ ປົກໄວ້ ເກາະຫັ້ນ. ໂອ້ ລະວັງເດີ ຍອດບຸນນີ້ນະ ນ້ຳເດ້. ຕົວກ່ອນມີເຊືອກມັດບໍ່? ຄັນມັດກັນ. ໄປເບິ່ງສະພາບການເຮົາ ບໍ່ມີຫຍັງເກີດຂຶ້ນຕິ ລະຫວ່າງທີ່ເຮົາບໍ່ຢູ່ນະພີ່ນ້ອງເອີຍ. ມັກມີເດ້. ໂອ້ ສະແດງລົດນີ້ມາຕອນທີ່ຝົນບໍ່ຕົກເດ້ນີ້. ນີ້ ຈຳນວນ 100 ລຳເນາະ. ໂອເຄແລ້ວ ສົ່ງອັນຖ່າຍຮູບສົ່ງໃຫ້ທ່ານແມ່ເຮົາກ່ອນພີ່ນ້ອງເອີຍ. ສ່ວນນີ້ເປັນໄມ້ນາເດ້ບາດນີ້ ໄມ້ໄຜ່. ສຸດແລ້ວນີ້ມັນໄມ້ບົງໄມ້ຊາງບໍ່ປານໃດ. ແຕ່ວ່າມັນໃຊ້ໄດ້ຄົນລະແນວ ໄມ້ຊາງກໍໄດ້ເນາະ. ໄມ້ຊາງມັນໃຊ້ໄດ້ຄົນລະແນວ. ແຕ່ໄມ້ບົງນີ້ກໍໃຊ້ໄດ້ຄົນລະແນວ ແຕ່ວ່າອັນນີ້ນີ້ ໂອ້ ທົນເດ້ ໄມ້ນາ. ອັນນີ້ກໍຖືວ່າລົດມາສົ່ງແຮ່ສົ່ງຊາຍເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແນ່ ປູນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ບໍ່ຄົບເທື່ອບໍ? ເພິ່ນໜ້າຈະມາຕື່ມ ເພາະວ່າເພິ່ນນຳໄດ້ຈົກເງິນຕົວເອງຊ່ວຍຕື່ມ 1 ໂຕນພີ່ນ້ອງເອີຍເນາະ. ບໍ່ຮູ້ລາຄາຖືກເທົ່າໃດເທື່ອ. ໂອ້ ຈັ່ງໃດສາວລີ ສຸດຍອດເນາະມື້ນີ້ເນາະ. ອັນ ຮັບປະກາດອັນເຕົານີ້. ຮະ? ເຕົາຖືກຈົບລະ. ເສັງແລ້ວເນາະ. ເສັງແລ້ວ ເສັງຮຽບຮ້ອຍ. ພຸ້ນ ຢູ່ພຸ້ນເນາະ. ເພິ່ນເອົາມາໝົດແລ້ວເດ້. ອ້າຍໄດ້ຊ່ວຍຈົກເງິນຕົວເອງຊ່ວຍຕື່ມໂຕນໜຶ່ງເດ້ເນາະ. ໂຕນໜຶ່ງກໍຖືກຢູ່ ໜ້າຈະ 1,800,000 ນີ້ແຫຼະນ້ອງເອີຍ. ນີ້ ເພາະວ່ານີ້ເນາະ ກຳລັງຈະເທນີ້ພີ່ນ້ອງເອີຍເນາະ ຈະເທນີ້ ແຕ່ວ່າປູນນີ້ບໍ່ພໍພີ່ນ້ອງເອີຍເນາະ. ນີ້ ບໍ່ພໍ ສະນັ້ນບ່າວບຸນນຳກໍໄດ້ຊ່ວຍຕື່ມ ຫຼັງລະສີ່ເປົາ ຫ້າສີ່ 20 ຖືກຢູ່ 1 ໂຕນພີ່ນ້ອງເອີຍເນາະ. ໂອ້ ດີໃຈ ມື້ນີ້ກໍຖືວ່າສຳເລັດຜົນ. ໂອ້ ອ້າຍເຟືອງໄດ້ສຸດຍອດພີ່ນ້ອງເອີຍ. ໂອ້ ເກັ່ງກະດໍສາວລີມື້ນີ້ນະເຮີ. ອັນ ຢາ ອັນໂຕ ອັນສ່ວນຫວາຍຫັ້ນແລ້ວໝົດແລ້ວນີ້. ບໍ່ ອັນບ່ອນອັນເສຍອັນຫຍ້າສ່ວນຫວາຍນະແລ້ວໝົດແລ້ວ. ແລ້ວ ແລ້ວແລ້ວ. ຄ່ອຍໄປເອົາເນາະ ຄັນວ່າໄດ້ທຳໄດ້ ກໍ ໂອ້ ແນ່ ເຫັນບໍ່ ເຂົາເລີ່ມ ເຫັນບໍ່ ນ້ອງເຮັດວຽກນະ ເຂົາເຈົ້າຊິເຮັດເຮືອນໃຫ້ງາມອີກ ນີ້. ອັນນີ້ເຄີຍໄລ່ເພິ່ນກະ ສານແລ້ວກໍເຮັດຜູ້ດຽວ. ໂອ້ ພີ່ນ້ອງມີສີມືໃດ໋. ຄ່ຳແລ້ວກໍເອົາລົງ ແໜ ສຸດຍອດ ເຄີຍໄລ່ເຮົາ. ເພິ່ນເທນີ້ແລ້ວ ແລ້ວກໍຊິແມ່ນຕໍ່ນ້ຳຂຶ້ນມາແລ້ວເດ້ບາດນີ້. ເອົາເພິ່ນໄດ້ແລ້ວກ່ອນເນາະ. ໄປນຳຂ້າຍເດ້. ເອົາໂລດ ເອົາໂລດ. ມື້ໃດເຮັດວຽກແລ້ວຈັດການໂລດ. ເຮັດເພື່ອພວກເຮົານີ້ແຫຼະ. ແມ່ ໂທ້ ງາມແລ້ວເດ້. ອັນນີ້ບ່ອນລ້າງຖ້ວຍລ້າງບ່ວງ ພີ່ນ້ອງເອີຍ. ອໍ ເຮືອນງາມແທ້. ນັ້ນແຫຼະ ນ້ອງວ່າຊິໜີປະອ້າຍແນ່. ໂອ້ ຄັນນ້ອງໜີປະ ບໍ່ມີໃຜຢູ່ນຳ. ໂອ້ ແນ່ ກໍເຮັດເຮືອນບັກງາມ ຕົວເອງຊິໜີໄປປະ. ບັກງາມໆ. ເອີຍນົກ ຈະໜີ ເອີຍນົກກໍຍັງມາຢູ່. ແລ້ວຜູ້ນີ້ຂໍຊາເຊຍເຫງົາໄວ້. ຜູ້ນີ້ນະ ປໍແທ້ ນ້ອງບໍ່ແພ້ເລີຍ. ບໍ່ ນ້ອງຊາຍນີ້ບໍ່ໄຫວ. ໂອ້ ບໍ່ໄຫວ. ເພິ່ນລາຍງານວ່າ ເຂົາບໍ່ໄດ້ເບິ່ງກົກປາຍ ເຂົາກໍບໍ່ໄດ້ເບິ່ງ ບໍ່ ອ້າຍ ເຂົາຕິເຊຍຫຍ້າໄວ້ສະໜາດ. ປໍ ຄັກໜຶ່ງ ໄປຮອດ ພຸ້ນ ນ້ອງຍັງຢູ່ລຸ່ມພີ້ຢູ່. ເອີ ແລ້ວພວກນ້ອງໄດ້ໄຫວບໍ່? ບໍ່ ບໍ່ໄຫວ ບໍ່ໄຫວ. ບັກຄູນ ບັກຄູນ ກັບອັນຫັ້ນຂ້ອຍຊື້ ແລ້ວນ້ອງກັບພວກນ້ອງນີ້ສ່ຳກັນຕິ? ຂ້ອຍເຫັນຂ້ອຍໄປຕິ? ຄືເທົ່ານີ້ນ້ອງນີ້ ສາວລີໄຫວກວ່າພວກຕິ? ບໍ່ໄຫວ ບໍ່ໄຫວເດີ. ພວກມັນແທກປັດໄຈສີ່ພ້ອມ. ແນ່ນ້ອງ ເອົາຫົວອາຫານມາເກືອເລີຍເດີ. ເອົາຫົວອາຫານນີ້ມາເກືອເດ້ ຫົວອາຫານນະ. ສົ່ງກັບລາວແທ້ໝົດດຽວເລີຍ ຊື້ທອງເລີຍ. ສົ່ງກັບລາວ ຊື້ທອງໄປເລີຍ. ປາດ ບໍ່ລ້ຽວຊ້າຍລ້ຽວຂວາຈັກໜ້ອຍເລີຍ. ຄວາມພັດທະນາ ອັນນີ້ແຫຼະ ຢູ່ໃສມັນກໍມີໝົດເນາະ. ໄທເຮືອນດຽວກັນກໍມີຜູ້ໜຶ່ງທີ່ວ່າຈະເປັນ ທີ່ວ່າຕ່າງໝູ່ຫັ້ນນະ. ໂອ້ ເພິ່ນນີ້ເຮັດວຽກເກັ່ງບໍ່? ແມ່ ອ້າຍເຂົາເຮັດວຽກ. ປາ ເຄີຍ ຄັ້ງດຽວເດ້ ທີ່ວ່າມີອັນຜູ້ຊາຍທີ່ສາວລີຍ້ອງເຮັດວຽກເກັ່ງນະ. ທາງອັນ ເຄີຍຊັ້ນ ອັນ ໄອ້ເຟືອງ ສາວລີມີເທື່ອດຽວນີ້ເດ້ ທີ່ວ່າລາວຍ້ອງຄົນນະ. ລາວບໍ່ເຄີຍຍ້ອງ ແຕ່ເທື່ອລາວມີແຕ່ຍ້ອງລາວ ເຮົາເຮັດວຽກເກັ່ງ. ຫາຍອດບຸນຍອດໄຫວ້ເກັ່ງ ຂຸດເຜືອກຄົນມັນເກັ່ງເດ້. ມາວັນນີ້ລາວຍ້ອງອ້າຍວ່າ ສະແດງວ່າສົມຄວນເລີຍ. ຂອບໃຈອ້າຍເດີ. ແຕ່ມັນກໍໄດ້ ເຮົາ ມັນກໍ ຂອບໃຈທີ່ອ້າຍເປັນເບິ່ງເປັນແຍງ. ໂອ້ໂທ້ ທາງລຸ່ມນີ້ເຮົາປະມານ ອັນນ່າ ທາງລຸ່ມເຮົາປະມານ ຄັນຂ້ອຍພາເຂົາເຮັດປະມານ 2 ມື້ໝົດ ທາງລຸ່ມພຸ້ນນະ. ເຮັດລຸ່ມພຸ້ນນະ. ຂ້ອຍກໍໄປແລ້ວເດີ. ແນ່ ມື້ເຮັດແລ້ວລະສະຫຼຸບ ຊິເອົາເບຍສະຫຼຸບໃຫ້ເດີ. ຕອນນີ້ກະກິນຢາສູບມື້ລະຕຸດ ຊິຊື້ໃຫ້ມື້ລະຕຸດ. ມື້ນີ້ກະຊື້ໃຫ້ຕຸດໜຶ່ງລະ. ມື້ເຊົ້ານີ້ເຂົາກໍບໍ່ມີຢາສູບ. ອັນບັກສົ່ງຊື້ແລ້ວຂ້ອຍລັກສ່ຽງສອງຊອງນະ. ຂ້ອຍເບິ່ງເຂົາຄືວ່າສູບເກັ່ງ. ມື້ເຊົ້ານີ້ຂ້ອຍ ເຂົາວ່າບໍ່ມີຢາສູບຈັກຊອງເລີຍ ຂ້ອຍເອົາອອກຢູ່ຖົງຂ້ອຍສອງອັນ. ມື້ເຊົ້ານີ້ຂ້ອຍເຮືອຊອງໜຶ່ງ ປັນກັນຜູ້ລະສອງ ສາມກອກ ສາມກອກ. ມາຊ່ວຍນີ້ກໍປັນກັນຜູ້ລະສີ່ກອກ ສີ່ກອກ. ນັ້ນນີ້ ກໍໄດ້ສາມກອກ. ໝົດ. ຍາມເຂົາເຮັດວຽກແລ້ວກໍປັນກັນ. ຢ່າບອກຜົວໄດ້ ກາງຄືນບໍ່ຕ້ອງສູບ ຈູບກັນສະໂລລີນ ດູດລີນກັນແລ້ວມັນເໝັນ. ບໍ່ສູບແລ້ວຕິກາງຄືນນະ? ບໍ່ສູບແລ້ວ. ແນ່ ກໍປ່ຽນກໍແປງກັນແລ້ວ. ດີໃຈ. ສ່ວນນາງຕິກແທ້ບໍ່ນັ້ນເນາະ ບໍ່ໄປເນາະ. ນາງຕິກມັນບໍ່ໄປ ມັນມີລູກຕິ ລູກມັນໄປ ເປັນລູກມັນເຕະອັນສາລີ ມັນພາໜີເລີຍ. ເນາະ. ໂອ້ ມື້ເຊົ້ານີ້ສາວຕິກກໍໄປ ໄປແລ້ວບຸນຫຼອດເຕະສາລີ ແລ້ວພາໜີເລີຍ. ປ້າ ບຸນຫຼອດກໍມາຊ່ວຍເອົາແທ້ເອົາວ່າ ບຸນຫຼອດກໍທັນມາຊ່ວຍຂະໜາດເລີຍ. ຂອບໃຈເດີພວກນ້ອງເດີ ສູ້ໆເດີ. ດີໃຈ. ຈັ່ງຊີ້ແຫຼະ ໃນຕໍ່ໜ້າເຮົາກໍຈະໄດ້ເອົາອັນນີ້ແຫຼະ ເອົາອາຫານມາລ້ຽງ ເພື່ອເປັນອາຫານຂອງພວກເຮົານີ້ແຫຼະ. ໄປ ຊິໄດ້ໄປຮັບອາບຸນມີກ່ອນ. ພີ່ນ້ອງເອີຍເນາະ ດີ ແລ້ວອາບຸນມີກ່ອນ. ຂອບອົກຂອບໃຈ ຂອບບຸນຂອບຄຸນທຸກທ່ານ. ໂອ້ ບຸນຫຼອດກໍໄປຊ່ວຍເອົາແທ້ເອົາວ່າ ພີ່ນ້ອງເອີຍເນາະ. ດີໆໆ. ນ້ອງ ອັນນ້ອງໄຂ່ເອົານ້ຳໃຫ້ອ້າຍກິນ. ໂອ້ ພີ່ນ້ອງເອີຍ ດີໃຈ ອ້າຍເຟືອງເຮັດວຽກເກັ່ງໆ ພີ່ນ້ອງເອີຍ. ໂອ້ ບໍ່ເສຍຄ່າທີ່ບ່າວບຸນດຳໄປແລ່ນໄປຮັບມາເອົາແທ້ເອົາວ່າເນາະ. ຖືວ່າຈັ່ງຊັ້ນພີ່ນ້ອງ ທ້າຍສຸດນີ້ຂອບບຸນຂອບຄຸນເດີ ທາງຍາແມ່ເຈຍວອນ ແລ້ວກໍພໍ່ສະຕິບວອນເນາະ ຢູ່ທາງສະຫະລັດອາເມລິກາ ຢູ່ທາງລັດເທັກຊັສ ທີ່ຊ່ວຍເຫຼືອເງິນເປັນຈຳນວນມາກມາຍມະຫາສານພີ່ນ້ອງເນາະ. ຊຸດທີໜຶ່ງກໍຫົວອາຫານ ເພິ່ນສົ່ງມາ 100 ຫຼຽນ ຊຸດນັ້ນເນາະ ກໍແມ່ນຊື້ຮ້ານອີ່ຫຍັງຕ່າງ ແລ້ວກໍຊຸດທີສອງນີ້ກໍ 200 ຫຼຽນພີ່ນ້ອງເອີຍ. ແມ່ນຊື້ໄມ້ຫັ້ນ ແລ້ວກໍຄ່າແຮງງານທີ່ເຮົາຈະຖາງບ່ອນປຸກລົກເປັດລົກໄກ່ຫັ້ນເນາະພີ່ນ້ອງເນາະ. ມື້ອື່ນນີ້ຈະໄດ້ສັ່ງຄົນມາຈັດການເລີຍ. ຈຸນີ້ກໍເອົາເຂົ້າໄປພຸ້ນພີ່ນ້ອງເອີຍເນາະ ມື້ອື່ນຄ່ອຍວ່າກັນ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ ແລ້ວກໍທາງອັນນັ້ນເນາະ ທາງພໍ່ຊຽງ ພໍ່ຊຽງຫຍັງກໍພີ່ນ້ອງ ດຽວເດີ FC ທາງຫົວພັນເນາະ. ພໍ່ ໂອ້ ພີ່ນ້ອງເອີຍເນ ອັນນີ້ທາງພໍ່ສິງເຫຼືອງວິຫານເນາະ ຫົວໜ້າກົມຊົນເຜົ່າ ເພິ່ນຢູ່ທາງສູນກາງພຸ້ນແຫຼະ. ພໍ່ຄຳນ້ອຍໄປຫານ້ອງຊາຍ ໄດ້ຂໍ້ມູນແນວໃດ ຊ່ວຍຂ່າວພໍ່ແດ່ເດີ. ແລ້ວກໍປີໜ້າເຕົ້ານ້ອຍຊິຂຶ້ນ ປ.1 ລະບໍ່ ດີໃຈນຳເດີ. ນີ້ ພີ່ນ້ອງເອີຍເນາະ ເພິ່ນເຫັນບ່າວບຸນນຳແລ້ວລົງເຟສເນາະ. ໂດຍ ສະບາຍດີພໍ່ ນາງລີນາ ຫຼືວ່ານາງເຕົ້ານ້ອຍຫັ້ນແທ້ ປີໜ້າໄດ້ຂຶ້ນ ປ.1 ແລ້ວເດີພໍ່. ປີນີ້ເພິ່ນຈົບອະນຸບານແລ້ວພໍ່ເອີຍ. ພີ່ນ້ອງເອີຍເນາະ ຄວາມເປັນຫ່ວງເປັນໃຍ ນີ້ພີ່ນ້ອງເນາະ ກໍຄອບຄົວພໍ່ ຊຽງລາສີເນາະ ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນ ທີ່ໄດ້ສົ່ງໜໍ່ໄມ້ແຫ້ງ ໜັງ ອີ່ຫຍັງຕ່າງພີ່ນ້ອງເນາະ. ຄລິບຕໍ່ໄປພວກເຮົາຈະໄດ້ແກະຣີວິວເບິ່ງເນາະ. ຕອນນີ້ໄປຮອດໄປເຖິງສາວນົກແລ້ວ. ຖືວ່າຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.